ງານສ້ອມລຳໂພງລົດ ປາກ 12 ນິ້ວ ຄອຍເກົ່າຕົວມັນໃໝ່ເຮົາແກະອອກ ແຕ່ມາກັບເຄື່ອງນີ້ ສາຍສະດືຈະຝັງທັງພື້ນ ຈະຫຍິບຕິດກັບສະໄປເດີ ແມ່ນເຮົາໃສ່ໄດ້ຄວາມຮ້ອນ ຫາວິທີດຶງອອກ ເພາະວ່າເຮົາຊິເຮັດຕິດກັບຝາລຳໂພງ ດຶງອອກ ນີ້ ດຶງອອກມາເບິດສອງເບື້ອງແລ້ວ ຈາກນັ້ນຈຶ່ງເຈາະຮູ ເຈາະຮູໃຫ້ມັນເຊິ່ງ ເຊິ່ງບ່ອນເຮົາຊິໃສ່ໜວດກຸ້ງຄອຍນີ້. ເຈາະຮູ ສອດສາຍສະດື ທາກາວບ່ອນທັງພື້ນ ຈາກນັ້ນຈຶ່ງເອົາຄອຍໃສ່. ຕອນຊິໃສ່ນີ້ ໃຫ້ຕັ້ງພຽງກັບແມ່ເຫຼັກນີ້ ແກນກາງແມ່ເຫຼັກນີ້ ໃຫ້ພຽງກັບອັນລວດຄອຍນີ້ ລວດຄອຍທີ່ເຮົາກຳນົດ. ຖ້າເວລາເຮົາເອົາລົງແລ້ວ ເຮົາຈະແນມບໍ່ເຫັນ ໃຫ້ເອົາບິກເຟີດມາກໄວ້ ຕັ້ງບໍ່ໃຫ້ກາຍບິກເຟີດ. ໃຊ້ຝ້າຍ ຫຼື ກະດາດທິດຊູ ຮຳໆໆ ໃຫ້ເປັນກໍນ້ອຍໆ ແບບນີ້ ແລ້ວເອົາມາຈິກອ້ອມ ເພື່ອບໍ່ໃຫ້ກາວຍ້ອຍລົງ. ຈາກນັ້ນຈຶ່ງປະສົມກາວ AB ປະສົມກາວ AB ແລ້ວຈຶ່ງໂຮຍໃສ່. ກ່ອນຊິໃສ່ກາວ ຢ່າລືມໃສ່ຂົ້ວລຳໂພງ ສາຍຂົ້ວລຳໂພງສອງຈຸດ. ຕອນໃສ່ນີ້ຂູດອອກຄັກ ໃສ່ມີດຄັດເຕີ ຫຼື ໃບເລື່ອຍ ຂູດຄາບນະ ຄາບສານເຄືອບທອງ ຂູດອອກແລ້ວ ແລ້ວກໍຈອດໃສ່ເບິດສີ່ຈຸດ. ຈາກນັ້ນເຮົາກໍໂຮຍກາວ ກາວ AB ໃສ່. ກາວແຫ້ງແລ້ວ ກໍກຽມເປົ່າຝຸ່ນປິດຝາ. ຕິດກາວໃສ່ຝາປິດ. ຕອນຕິດກາວໃສ່ຝາປິດນີ້ຕ້ອງຫາແນວມາເຕັງ ແນວໜັກໆ ໜ້ອຍໜຶ່ງ ກົນເຫຼັກກ້າ ຫຼື ອັນໃດກໍໄດ້ ມາເຕັງຝາປິດນີ້ ເພື່ອບໍ່ໃຫ້ມັນເງີງ. ດຽວອີກ 1 ຊົ່ວໂມງແລ້ວເຮົາມາກວດເບິ່ງ ມາເຊັກເບິ່ງ ມັນແຫ້ງແລ້ວ ແລ້ວກໍຈຶ່ງທົດລອງ. ປິດໝວກແລ້ວສົມບູນ ກໍມາທົດລອງ. ຕອນທົດລອງນີ້ໃຫ້ຫາຮັງໄກ່ ຫຼື ຫຍັງ ຖາດຮອງໄຂ່ໄກ່ນີ້ ຖາດຮອງໄຂ່ໄກ່ມາຮອງ ບໍ່ໃຫ້ລຳໂພງເຫຼັກກ້ານີ້ມັນເຕັ້ນ ມັນເຄື່ອນ ມັນຊິຕີງເວລາເຮົາຫຼິ້ນເບສ. ເລັ່ງຂຶ້ນໜ້ອຍໜຶ່ງ ພໍປະມານ ອຸ່ນເຄື່ອງຈັກປະມານ 15 ນາທີ ເພື່ອໃຫ້ສະໄປເດີກັບຜ້ານີ້ມັນສົມດຸນກັນ. ຖືວ່າຜ່ານ. ຟັງໃນໂທລະສັບອາດຈະສຽງດັງແຕກໆ ແດ່ໜ້ອຍໜຶ່ງ ເພາະວ່າເຮົາລອງແຕ່ສຽງທຸ້ມ ລອງສຽງທຸ້ມແບບບໍ່ໄດ້ໃສ່ຕູ້ ມັນຊິແຕກໆ ໜ້ອຍໜຶ່ງ. ໝົດພຽງເທົ່ານີ້ ງານສ້ອມລຳໂພງ.